ຜົວນ້ອງເປັນຫຍັງຄືເຂົ້າໄປເລິກແທ້? ເພາະວ່າເຂົ້າໄປຊອກຫາຢູ່ຫາກິນມາລ້ຽງຄອບຄົວ. ເພິ່ນເຄີຍເຂົ້າໄປຈັກເທື່ອແລ້ວນ້ອງ? ເທື່ອທີສາມນີ້ແຫຼະ ພໍດີເທື່ອທີສາມກໍເລີຍຕິດຢູ່ໃນ. ເພິ່ນເຂົ້າໄປແຕ່ລະເທື່ອນັ້ນໄດ້ມາສ່ຳໃດ? ໄດ້ເທື່ອ 2 ລ້ານ ລ້ານປາຍ. ໂດຍ. ລະອັນຊື່ບັກຄານ ອ້າຍຂອງບ່າວມືດຜູ້ອອກຫັ້ນ. ໂອ້ ລາວກໍເຂົ້າໄປ ເຂົ້າໄປແລ້ວລາວອອກມາ ບັດນີ້ຫຼັງຈາກຈຸບ່າວເບ ຈຸບ່າວລັດ ແລະຈຸບ່າວມືດ ທີມງານເຈັດຄົນເຂົາເຈົ້າເຂົ້າໄປຫັ້ນນະ. ໂດຍ. ແລ້ວບັກຄານນີ້ໄປນຳນ້ອງຊາຍມັນ. ໂອ້. ໄປນຳນ້ອງຊາຍເຂົ້າໄປ ພໍດີເຈີນຳຕັນທາງຢູ່ທາງໃນ ບ່ອນໃກ້ຊິຮອດສາມແຍກຫັ້ນ. ໂດຍ. ມັນຊິເປັນຜາອົກຊີ ເຂົາເຈົ້າເຂົ້າໄປ ເຂົ້າໄປກະໄດ້ 3-4 ມື້ ໄດ້ ພໍດີເອົາບ່າວມືດນີ້ອອກກ່ອນ. ເຈີ. ໂດຍ. ຫຼັງຈາກເຈີທີມຫ້າຄົນເຂົາເຈົ້ານີ້ ເອົາບ່າວມືດນີ້ອອກກ່ອນ ລະສີ່ຄົນຍັງຢູ່ໃນພຸ້ນ ເຂົາເລັ່ງດູດນ້ຳ. ເອົາ ພີ່ນ້ອງເອີຍເນາະ ຂ້າທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສະບາຍດີຊ່ວງບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເອີຍເນາະ. ຕອນນີ້ກະບ່າວແກ້ວຍັງຢູ່ທີ່ບ້ານນ້ຳຜາໃຫຍ່ ເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ພໍດີມາບ້ານນ້ອງປິນກັບນ້ອງພອນ ພີ່ນ້ອງເອີຍເນາະ. ກະຕອນນີ້ກະບ່າວແກ້ວກະກຳລັງຊິເດີນທາງໄປຫານ້ອງພອນ ພີ່ນ້ອງເອີຍເນາະ, ຊິໄປເບິ່ງເຮືອນຊານຂອງນ້ອງພອນ ພີ່ນ້ອງເອີຍເນາະ. ເພາະວ່າບ່າວຕຽງທອງກັບບ່າວພັດໄຊໄປກ່ອນ ພີ່ນ້ອງເອີຍເນາະ. ກະບ່າວແກ້ວກະຄຸຍກັບນ້ອງປິນຫາກະແລ້ວ ກັບບ່າວຍາວກໍໄດ້ ພີ່ນ້ອງເອີຍເນາະ. ພໍດີຊິເດີນທາງໄປພຸ້ນອີກ ພີ່ນ້ອງເອີຍ, ກະຊິໄດ້ຍ່າງໄປ ພີ່ນ້ອງເອີຍ. ກະໄກຫຼືບໍ່ໄກກໍຍັງບໍ່ຮູ້ວ່າຈັກກິໂລ ພີ່ນ້ອງເອີຍເນາະ. ກະມີແຕ່ສູ້ຊົນວ່າຊິຍ່າງໄປ ພີ່ນ້ອງເອີຍເນາະ. ກະບ່າວແກ້ວກໍຖືວ່າມາຮອດມາເຖິງທີ່ວ່າບ້ານນ້ອງເພິ່ນແລ້ວ ພີ່ນ້ອງເອີຍ, ທີ່ວ່າຜົວຕິດຖ້ຳ ພີ່ນ້ອງເອີຍເນາະ. ກະຄືນ້ອງປິນນີ້ກະ ເພິ່ນກະຖືພາ 3 ເດືອນ ພີ່ນ້ອງເອີຍເນາະ, ຕາກະບາບ ພີ່ນ້ອງເອີຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ມີແຕ່ໄປຮັບຊົມຢູ່ພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຊິບອກໃຫ້ພີ່ໆນ້ອງໆ FC ເບິ່ງບັນຍາກາດແບບພູຜາ ພີ່ນ້ອງເອີຍເນາະ, ພູຜາ. ໂດຍ ກຳລັງຊິໄປກັບບ່າວຍາວ ພີ່ນ້ອງເອີຍເນາະ, ໄປຫາເຮືອນນ້ອງພອນ ພີ່ນ້ອງເອີຍເນາະ. ພໍດີຫຼານເພິ່ນພາໄປ ພີ່ນ້ອງເອີຍເນາະ, ຫຼານນ້ອງພອນ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ, ເພື່ອຊິຮອດພຸ້ນກະ ໂອ້ ຍ່າງໄວແທ້. ສະບາຍດີເດີ. ໂດຍ ສະບາຍດີ. ໂອ້ຍ ອີຫຼ້າ ໄກບໍ່ທີ່ນີ້ໄປພຸ້ນນະ? ເຖິງບໍ່? ໂອ້ ໂຕ ບ່າວຍາວເອີຍເນາະ, ເບິ່ງພູຜາ ກໍຄືແຖວບ້ານຂ້ອຍນີ້ແຫຼະ. ໂດຍ ໂດຍ ອັນນີ້ບໍ່ທາງໄປຖ້ຳ? ເຂົາເຈົ້າກໍຂີ່ລົດໄດ້ຢູ່ໄດ໋ເນາະ. ໄດ້ ໄດ້ ເຂົ້າໄປ ໄປ. ພີ່ນ້ອງເອີຍ ໂດຍ ໂດຍ ສະບາຍດີເດີ. ໂດຍ ໂດຍ ສາທຸ. ເອົາຕຽງຂຶ້ນເນາະ. ໂອ້ຍ ລົດບໍ່ຕຽງບຸເລີຍ ພີ່ນ້ອງເອີຍ. ໄປເຂົ້າມາເລີຍ. ໂດຍ ໂດຍ. ພີ່ນ້ອງເອີຍ ບໍ່ ເພິ່ນຢ້ານອີ່ຫຍັງນີ້? ອັນນີ້ບໍ່ເຮືອນນ້ອງ ເບິ່ງ ສະບາຍດີເດີ ໂດຍ ສະບາຍດີ ໂຕ ອັນນີ້ບໍ່ເຮືອນນ້ອງລະ? ເບິ່ງເອງຊະ ແຕ່ລະຫຼັງ ໂດຍ ໂດຍ ຈັກແນວບໍ່? ເອົາ ດຽວໄປຫານ້ອງເພິ່ນ ໂດຍ ພີ່ນ້ອງເນາະ. ເຈົ້າຄຸຍກັບເພິ່ນລະ? ຄຸຍກັບນ້ອງລະບໍ່? ແມ່ນ ນ້ອງເພິ່ນໄປຕາມເພິ່ນ ໂດຍ ໂດຍ ຄວາຍມາແລ້ວເປັນແນວນີ້ ໂດຍ ໂດຍ ສະບາຍດີເດີ ສະບາຍດີ ໂດຍ ດົງຂວາງເດີ ດົງຂວາງບໍ່? ອ້າວ ໃກ້ດົງເຫັນແຫຼະ ຄັນ ຢູ່ອັນ ດົງຂວາງ ດົງເຫັນອາດສະພັງທອງຕົວະ ໂດຍ ນັ້ນແຫຼະ ໃກ້ດຽວຊັ້ນນະ ເຮົາຢູ່ດົງຂວາງ ໂດຍ ໃກ້ແຖວບ້ານປົ່ງ ດົງຂວາງ ແມ່ນແຫຼະ ໃກ້ບ້ານນ້ອງໄຟຟ້າຫັ້ນແຫຼະ ບ້ານຈິລະມ່ອງ ແຖວນັ້ນແຫຼະ ໃກ້ຫົວເມືອງໜ້ອຍໜຶ່ງກໍແມ່ນແຫຼະ ໂດຍ ເຈົ້າມາຢູ່ນີ້ດົນລະບໍ່? 4-5 ປີແລ້ວ 4-5 ປີ ໄດ້ລູກຈັກຄົນແລ້ວນີ້? ມາເອົາຜົວຜູ້ນີ້ໄດ້ລູກສອງຄົນແລ້ວ ໂອ້ ໂດຍ ໂດຍ ຂໍອະນຸຍາດເດີ ເຈົ້າອາຍຸຈັກປີແລ້ວ? 28 28 ໂດຍ ເຈົ້າຊື່ຫຍັງເຈົ້າ? ສຸກ ຊື່ຕຸກ ໂອ້ ນາງສຸກໃຈ ນາງສຸກໃຈ ມາດຽວກັນຕິ ມາທາງພຸ້ນຊ້ຳເນາະ ມາເຈີກັນຢູ່ພີ້ອີກ ໂອ້ ຖືວ່າໂຊກດີແລ້ວ ນັ້ນແຫຼະ ຍັງວ່າ ໂດຍ ເນາະ ມາເຈີຄົນບ້ານດຽວກັນ ເຈີຄົນບ້ານດຽວກັນຄັບ ຕິດຕາມອ້າຍຕຽງລາວຢູ່ ເຫັນຢູ່ລາວ ໂດຍ ໂດຍ ແຕ່ລຸງເຫັນເຂົາຮູ້ຂ້ອຍຢູ່ດອກ ຂ້ອຍຊື່ບ່າວແກ້ວເດີ ເພິ່ນເປັນທະຫານ ໂດຍ ແລ້ວກໍຢຸດ ຢຸດ ມານຳ ພໍດີຂ້ອຍລາພັກ ພໍດີ 10 ມື້ ແລ້ວກໍມານຳບ່າວຕຽງ ທີແລກກໍວ່າຊິລົງພຸ້ນແຫຼະພາກໃຕ້ ແຕ່ວ່າມັນປ່ຽນໃຈເດ້ ລາວຂຶ້ນມາພີ້ກໍເລີຍຕາມນຳລາວເລີຍ ທາງທີມງານເລີຍ ໂອ້ ຢູ່ພຸ້ນເນາະ ບໍ່ໄດ້ລົງເມືອພຸ້ນບໍ່? ບໍ່ໄດ້ລົງເມືອຢ້ຽມຢາມທາງບ້ານບໍ່? ເມືອໄດ້ 2 ປີຫຼັງ ເມືອຕັ້ງ 2 ປີຫຼັງພຸ້ນ ໂດຍ ດຽວນີ້ລາວບໍ່ລົງໄປ ຄິດວ່າປີໜ້າຊິໄດ້ເມືອອີກ ຄັນມີເງິນກໍຊິໄດ້ເມືອ ໂດຍ ໂດຍ ຄັນບໍ່ມີເງິນກໍຢ້ານຊິໂຈະອີກ ໂອ້ໂຫ ໂດຍ ໂດຍ ເອົ້າ ໂດຍ ວັນນີ້ມາເຈີເຫັນບໍ່? ໂອ້ ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີ ໂດຍ ສະບາຍດີເດີ ໂອ້ຍ ຄືມືດແທ້ ດອກໄຟ ໂດຍ ໂດຍ ໂອ້ ຫຼາຍຄູ່ຫຼາຍຄົນຢູ່ເນາະ ຢູ່ເຮືອນຫຼັງນີ້ ໂດຍ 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 ສະບາຍດີເດີນ້ອງເດີ ໂດຍ ນີ້ບໍ່ເຮືອນເຈົ້າ? ຢູ່ນຳກັນຈັກຄົນ? ມີແຕ່ຜົວ ແລ້ວກໍລູກ ຜົວກັບລູກ ໂອ້ ກໍມີແຕ່ນ້ອງກັບລູກຢູ່ ໂດຍ ອະນຸຍາດ ກໍບໍ່ໃຫ້ນອນ ຮະ? ພໍ່ແມ່ບໍ່ໃຫ້ນອນຜູ້ດຽວ ແລ້ວເຂົາເຈົ້າໃຫ້ໄປນອນນຳຢູ່ເທິງ ນ້ອງມານອນນີ້ບໍ່? ໂດຍ ບໍ່ໄດ້ນອນ ໂທດເດີ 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 ພີ່ນ້ອງ ເພິ່ນກໍຢາກຫຼິ້ນເນາະ ໄດ້ບໍ່? ຫຼິ້ນໄດ້ບໍ່? ຂີບໄດ້ລະ ອຸ້ຍ ບໍ່ໄດ້ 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 ໄດ້ລູກ ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ນີ້ຄືຂາດຫົວແຈ້ງ ພີ່ນ້ອງເນາະ ພໍ່ແມ່ພີ່ນ້ອງ ກະ ເບິ່ງທາງທີ່ນ້ອງເພິ່ນຢູ່ກ່ອນ ພີ່ນ້ອງເນາະ ຖືວ່າໜັກເຕີບເນາະ ໜັກໜ່ວງເນາະ ເຮືອນຊານຂອງເພິ່ນກະ ພໍ່ແມ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງອີກຮອບໜຶ່ງເນາະ. ຖືວ່າຫາຊິເຫັນຕົວຈິງນ້ອງເພິ່ນຄັ້ງແລກເລີຍພີ່ນ້ອງເອີຍ ທີ່ ເພາະວ່າມາຕອນນັ້ນກໍບໍ່ເຫັນເດ້ພີ່ນ້ອງ ບໍ່ເຫັນເພິ່ນ ບໍ່ໄດ້ເຫັນນ້ອງເພິ່ນຕອນທີ່ມາຮອບແລກ ກໍບໍ່ໄດ້ເຫັນເນາະ ເພາະວ່າຕອນນັ້ນກໍບໍ່ຮູ້ວ່ານ້ອງເພິ່ນຢູ່ໃສ ກໍບໍ່ຮູ້ຕອນນັ້ນພີ່ນ້ອງ. ກໍຄືຊິນ້ອງເພິ່ນກໍຊິຂຶ້ນໄປຖ້ຳຄູ່ມື້ວ່າຕອນນັ້ນ. ໂດຍ ແມ່ນ ນ້ອງກໍຂຶ້ນໄປນອນຢູ່ຖ້ຳ. ນອນຢູ່ຖ້ຳເລີຍ? ໂດຍ. ແລ້ວລູກເຈົ້າເດຊະ? ລູກນ້ອຍກໍເອົາໄປນອນນຳ. ເອົາລູກນອນໄປນອນໃນຖ້ຳເລີຍ? ໂດຍ. ນ້ອງນີ້ຊື່ນ້ອງພອນ? ໂດຍ ແມ່ນ. ແລະ ຄືວ່າອັນນີ້ມາເຈົ້ານີ້ຢູ່ຫຼວງພະບາງພຸ້ນບໍ່? ບໍ່ ນ້ອງຢູ່ແຂວງຫົວພັນ. ແຂວງຫົວພັນ. ໂດຍ. ແລ້ວມາພໍ້ມາເຈີກັບຜົວຢູ່ນີ້? ໂດຍ ແມ່ນ ເພາະວ່ານ້ອງມາເຮັດວຽກ ແລ້ວກໍເລີຍໄດ້ຜົວຢູ່ນີ້. ຈັກປີແລ້ວເຈົ້າມາຢູ່? ໄດ້ 6 ປີແລ້ວ. ມາຢູ່ 5-6 ປີແລ້ວ. ໂດຍ. ອັນນີ້ນີ້ແມ່ນເຮືອນຊານທີ່ເຈົ້ານອນຢູ່ນີ້ບໍ່? ໂດຍ. ແຕ່ກີ້ແຕ່ກ່ອນກັບຜົວບໍ່? ແມ່ນ. ແລ້ວຕອນນີ້ນ້ອງນອນຢູ່ໃສ? ນ້ອງນອນຢູ່ນຳແມ່ຍ່າ ເພາະວ່າເຂົາເຈົ້າບໍ່ໃຫ້ນອນຜູ້ດຽວ ມັນຢ້ານເດ້. ເອີ ແນວມັນແຫຼະ. ໃຜຈະນອນຕອນນີ້? ມັນສ່ຽງ ບໍ່ມີໃຜນອນ ມີແຕ່ວ່າຕອນເຊົ້ານ້ອງລົງມາ ຕອນແລງນ້ອງກໍລົງມາ. ໂດຍ. ມື້ນີ້ເຈົ້າກໍຂຶ້ນໄປພຸ້ນຢູ່ບໍ່? ບໍ່ໄດ້ໄປສອງມື້ລະ. ບໍ່ໄດ້ໄປສອງມື້. ໂດຍ. ນ້ອງມີຄວາມຫວັງຢູ່ບໍ່ຕອນນີ້? ເພາະວ່າຕອນນີ້ບໍ່ມີຄວາມຫວັງຫຍັງເລີຍ ທີມກູ້ໄພເມືອໝົດແລ້ວ. ຕອນທີມກູ້ໄພຢູ່ກໍຍັງມີຄວາມຫວັງຢູ່ ເພາະວ່າເຂົາເຈົ້າຈະຄົ້ນຫາໃຫ້. ໂດຍ. ແຕ່ຕອນນີ້ກູ້ໄພເພິ່ນຈະບໍ່ດຳເນີນການຄົ້ນຫາອີກບໍ່ ຫຼືເປັນແນວໃດ? ເຂົາເຈົ້າກໍຍັງວ່າຈະດຳເນີນຢູ່ ແຕ່ວ່າທາງເມືອງຍັງບໍ່ໃຫ້ເຂົ້າ ມັນຍັງສ່ຽງ ເພາະວ່າຝົນຕົກ. ໂອ້. ມີຫີນ ເຂົາເຈົ້າເວົ້າວ່າດິນຖະຫຼົ່ມຢູ່ໃນ. ໂດຍ ໂດຍ ໂດຍ. ແລ້ວຕອນນີ້ນ້ອງຊິເຮັດແນວໃດຕໍ່ໄປ? ຄິດຫຍັງບໍ່ອອກ ບໍ່ຮູ້ແນວເລີຍ. ໄຫ້ບໍ່? ໄຫ້ບໍ່? ໂດຍ. ເອີ ມາ ມາ ມາລູກມາ. ມາ ມາ ມາ. ເອີ ຜູ້ຊາຍບໍ່? ໂດຍ ແມ່ນລະ. ແທ້ ຈັກເດືອນເກາະ? 9 ເດືອນ. 9 ເດືອນ. ອັນນັ້ນຄືວ່າຍັງມີອີກຜູ້ໜຶ່ງບໍ່? ອ້າຍລາວໄດ້ 6 ປີ. ສະບາຍດີເດີ. ໂດຍ ຄົນໃດນະ? ສະບາຍດີ. ອ້າຍລາວໄປຫຼິ້ນລະ. ເອີ ຜູ້ນີ້ 9 ເດືອນບໍ່? ໂດຍ. 9 ເດືອນ ເກືອບຄົບຮອບແລ້ວເນາະ ບັດນີ້. ໄດ້ຂວບໜຶ່ງແລ້ວເນາະ. ແຕ່ງງານແຕ່ງຫຍັງຮຽບຮ້ອຍແລ້ວບໍ່? ຍັງ. ຍັງບໍ່ໄດ້ແຕ່ງງານ. ໂດຍ. ຈະເອ ມາພີ້. ໄປຫາລຸງບໍ່? ມານຳບ່າວອຸ້ມໄວ້. ເຈົ້າຊົນເຜົ່າຫຍັງ? ເອົາ ຊົນເຜົ່າລາວລຸ່ມ. ຊົນເຜົ່າລາວລຸ່ມ. ລາວລຸ່ມກໍຄືສະຫວັນນະເຂດແຫຼະ. ບໍ່ຕິ ເຫັນລາວເວົ້າພາສາຫຍັງກິນ? ເນາະ ເຮົາມາຢູ່ນຳຜົວລາວກໍໄດ້ພາສາກະມຸ. ເວົ້າໄດ້ບໍ່ເຈົ້າ? ໂດຍ ແມ່ນ. ອໍ ເຈົ້າລາວລຸ່ມຄືອ້າຍນີ້ຕິ ແມ່ນບໍ່? ແມ່ນ. ແຕ່ເກົ່າລາວເວົ້າ ແຕ່ວ່ານ້ອງແມ່ນຄົນໄທແດງ ໄທດຳໄທແດງ. ໄທດຳໄທແດງ ເວົ້າອາເລີອາເລີເນາະ. ແມ່ນ. ແບບເຂດທາງຜາເມືອງ ລາວເວົ້ານະ ຜາເມືອງ ທາງບໍລິຄຳໄຊມາຫັ້ນນະ ຊິແມ່ນປະມານນັ້ນແຫຼະ. ຜົວນ້ອງເປັນຫຍັງຄືເຂົ້າໄປເລິກແທ້? ເພາະວ່າເຂົ້າໄປຊອກຫາຢູ່ຫາກິນມາລ້ຽງຄອບຄົວ. ຍ້ອນເພິ່ນເຄີຍເຂົ້າໄປຈັກເທື່ອແລ້ວເນາະ? ເທື່ອທີສາມນີ້ແຫຼະ ພໍດີເທື່ອທີສາມກໍເລີຍຕິດຢູ່ໃນ. ເພິ່ນເຂົ້າໄປແຕ່ລະເທື່ອນັ້ນໄດ້ມາສ່ຳໃດ? ໄດ້ເທື່ອ 2 ລ້ານ ລ້ານປາຍ. ເຂົ້າໄປແຕ່ລະຮອບນະ? ໂດຍ. ມື້ນັ້ນນະເພິ່ນເຂົ້າໄປຕອນແລງຫຼືຕອນເຊົ້າ? ຕອນແລງ ຕອນ 5 ໂມງແລງ. ເປັນຫຍັງເພິ່ນຄືເລືອກໄປເຂົ້າໄປຕອນຄ່ຳເນາະ? ເພາະວ່າເຂົາເຈົ້າພາກັນເຂົ້າຕອນຄ່ຳເດ້. ເພາະວ່າ ເວົ້າຂໍໂທດເນາະພີ່ນ້ອງເນາະ. ການທີ່ບ່າວຍາວ ສຳລັບບ່າວຍາວ ຄວາມຄິດບ່າວຍາວນະ ເຂົ້າໄປຕອນຄ່ຳນີ້ ເພາະວ່າຝົນຟ້າອາກາດມັນຊິມັກຕົກຕອນກາງຄືນ. ແມ່ນ ເພິ່ນຄືເລືອກເຂົ້າໄປຕອນຄ່ຳເນາະ? ນ້ອງກໍບໍ່ຮູ້ ເພາະວ່າເຂົາເຈົ້າໄປແຕ່ຕອນແລງທຸກມື້ແລ້ວ. ເປັນຫຍັງບັດເວລາຝົນຕົກມັນຈຶ່ງ ອັນນ່າ ນ້ຳຈຶ່ງໄຫຼລົງ ອັນປາກຖ້ຳ? ເພາະວ່າມັນມີຫ້ວຍ. ແມ່ນບໍ່ຜູ້ນີ້? ຫ້ວຍ. ໂດຍ. ອັນນີ້ແມ່ນບໍ່? ມີຫ້ວຍ. ໂດຍ ແມ່ນ. ຜູ້ນີ້ບໍ່? ໂດຍ. ສະບາຍດີເດີ. ສະບາຍດີເດີລະ. ສະບາຍດີລູກຫຼານ. ສະບາຍດີ. ຊື່ຫຍັງ? ໂອ້ຍເນາະ. ທ້າວອາເລັກ. ຫຶ? ທ້າວອາເລັກ. ທ້າວອາເລັກ. ໂດຍ. ອາຍຸຈັກປີລະລູກ? ອາຍຸຈັກປີລະ? 6 ປີລະ. 6 ປີ. 6 ປີ. ບໍ່ ອ້າວ ມື້ນີ້ເຈົ້າກໍໄປພຸ້ນຢູ່ບໍ່? ບໍ່ໄປ. ເຈົ້າໄປປາກຖ້ຳຢູ່ບໍ່? ລູກບໍ່ໄດ້ໄປ. ແຕ່ລະເທື່ອກໍໄປນຳ. ໄປນຳ. ເບິ່ງ ຢັດເລີຍເອີຍ. ເນາະ. ໂດຍ ຍັງບໍ່ຈັກຫຍັງດອກ. ແຕ່ວ່າຍັງບໍ່ຮູ້ຫຍັງ ແຕ່ວ່າພາລະນີ້ຊິມາຢູ່ນຳ. ມີແຕ່ຂ້ອຍຊິເຂົ້າໄປຄຸຍກັບພໍ່ແມ່ເຂົາເດີ. ໂດຍ. ເອົາໄມ້ຈະໄປນຳບໍ່? ແມ່ນ. ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເຂົ້າໄປຄຸຍກັບພໍ່ແມ່ກ່ອນ ພີ່ນ້ອງເອີຍເນາະ. ເອີຍ ມາອີກເທື່ອທີສອງ ພໍ່ແມ່ພີ່ນ້ອງເອີຍເນາະ. ເອີຍເນາະ ເອີຍ ສະບາຍດີເດີ. ສະບາຍດີ ສະບາຍດີ. ເພິ່ນຈັກເຫຼື້ອມຕາເດີ. ຂໍໂທດເດີ ອັນນ້າບ່າວຢາກຖາມວ່າໜ້ອຍໜຶ່ງວ່າ ເຈົ້າແມ່ນລູກຂອງຜູ້ຕິດຖ້ຳບໍ່? ເປັນແມ່. ເປັນແມ່. ແມ່ນ. ໂອ້ ເຈົ້າຖາມຜິດແລ້ວ. ແມ່ນ ແມ່ນ ແມ່ນເບິດສອງນີ້ບໍ່? ແມ່ນ. ອໍ ແມ່ ພໍ່ແລ້ວກໍແມ່. ເຈົ້າ. ອໍ ເປັນຈັ່ງໃດການໄປ ອັນ ໄປຫານີ້ ຈັກມື້ແລ້ວເພິ່ນ ອັນນ່າ ຕິດຖ້ຳມາ? ມື້ນີ້ວັນທີ 18 ເກົ້າ 18 18 ມັນຄືຊິເຂົ້າເດືອນແລ້ວເດ້ ຮອດວັນທີ 20 ນີ້ກໍໄດ້ເດືອນ. ໂອ້ ໂດຍ ໂດຍ. ເຂົ້າໄປວັນທີ 20. ມື້ອື່ນເປັນຄົບຮອບເດືອນໜຶ່ງເນາະ. ເຈົ້າ. ແຕ່ວ່າຈຸກູ້ໄພນີ້ຍັງມີການ ອັນ ດຳເນີນການ ການຄົ້ນຫາຢູ່ບໍ່ ຫຼືວ່າຢຸດຕິແລ້ວ? ຢຸດຕິແລ້ວ. ຢຸດຕິແຕ່ວັນທີ 6 ຫວາ? ທີ 16 17. 6 ຫວາ? ເພິ່ນກັບລະບໍ່ ຫຼືວ່າຫຍັງ? ແມ່ນ ກັບໝົດແລ້ວ. ໂດຍ ພໍດີທີມງານແຕ່ເຮົາກໍຂຶ້ນມາໃໝ່ ເພາະວ່າກະໄດ້ເຫັນຍັງຢູ່ ແລ້ວກະພໍດີມາແລ້ວກະຊິຢູ່ຫຼາຍມື້ຢູ່ດອກ ເຮົາກະ ເຈົ້າ ມາເບິ່ງ ແລ້ວກະມີຫຍັງກະຈະຊ່ອຍໄດ້ສ່ຳໃດ ກະເຮົາກະຊິຊ່ອຍໄປຫັ້ນນະ. ເຈົ້າ. ເລີຍ ບາງເທື່ອກະຊິໄດ້ສ້ອມແຊມເຮືອນນີ້ແຫຼະ ກະເລັກກະນ້ອຍຫັ້ນນະ ຄັນວ່າມີງົບມີຫຍັງທາງຜູ້ຫຼັກຜູ້ໃຫຍ່ເພິ່ນ ແລ້ວກະຊິຢູ່ຈັກ 50 ມື້ ປະມານນັ້ນແຫຼະ ຕາມແຕ່ເຮົາກະວາງແຜນຈະມາຫັ້ນນະ ພໍດີມື້ ແຕ່ດຽວນີ້ ອັນ ເຈົ້າບໍ່ໄດ້ໄປເບິ່ງແບບງົມງວາຍຫຍັງບໍ່ ຕາມຮີດຄອງປະເພນີຂອງເຈົ້ານະ? ເອີ ເລື່ອງນັ້ນເບິ່ງໝົດແລ້ວ ໄດ້ເຮັດໝົດແລ້ວ ເຮັດຈົນສຸດຄວາມສາມາດທີ່ວ່າໝໍທາງໃດບອກກະໄປເຮັດ ແລ້ວເຮົາກໍໄປຫາໝໍ ເຂົາເຮັດຢາເຮັດອັນນັ້ນເບິ່ງ ກໍໄດ້ເຮັດໝົດທຸກວິທີທາງແລ້ວ ຄັນວ່າເຮັດແບບອັນໄສຍະສາດຫັ້ນນະ ເຮັດງົມງວາຍເຮັດຜີນະ ເຮົາໄດ້ເຮັດໝົດລະ. ໂອ້ ໂດຍ ໂດຍ ໂດຍ. ເຮັດມາກໍມີແຕ່ຄວາມລໍຄອຍ. ເຮັດມາກໍລໍຄອຍເບິ່ງແຫຼະ ແຕ່ລະມື້ລະວັນຫັ້ນກະບໍ່ເຫັນ ບໍ່ມີວີ່ແວວຫຍັງ. ໂດຍ ຍັງບໍ່ທັນມີແວວເນາະ. ເຈົ້າ. ແຕ່ວ່າໄປເບິ່ງແບບໝໍຫຍັງນີ້ ເພິ່ນວ່າກະຍັງມີຊີວິດຢູ່ບໍ່ ຫຼືເປັນແນວໃດ? ແມ່ນ ໄປເບິ່ງກ່ອນໆຫັ້ນກະວ່າຍັງມີຊີວິດຢູ່ ຍັງມີລົມຫາຍໃຈຢູ່. ໂດຍ ແຕ່ ຕ່ວ່າບໍ່ສາມາດອອກມາເນາະ. ຄືວ່າ ກູ້ໄພເຂົາເຈົ້າເຂົ້າໄປເບິ່ງຫັ້ນ ເຂົ້າໄປຊອກຫາຫັ້ນ ສອງຄົນກໍຮູ້ຈັກ ແລ້ວກໍເຫັນຕາມໝໍເວົ້າຫັ້ນນະ ໝໍໄສຍະສາດເວົ້າຫັ້ນ ກໍເຫັນ ແຕ່ວ່າເຂົາເອີ້ນ ເຂົາແພກເສີຫັ້ນ ກູ້ໄພເຂົາບໍ່ໄດ້ຍິນຫັ້ນນະ. ໂອ້ ທາງໄສຍະສາດເພິ່ນວ່າ ເຂົາກໍ ແບບ ເຊື່ອຫັ້ນແຫຼະ ບັງຕາເລີຍເນາະ. ເຈົ້າ. ແມ່ພີ່ນ້ອງເອີຍ ທາງພັງເພິ່ນວ່າກະເປັນຕາສະຫຼົດໃຈ ພໍ່ແມ່ພີ່ນ້ອງເອີຍເນາະ ກະແບບບໍ່ມີຄວາມສາມາດແລ້ວບັດນີ້ເນາະ. ຄັນວ່າເພິ່ນຊ່ອຍ ຄັນດຽວນີ້ນະ ນ້ຳນະບົກລົງລະບໍ່ ຫຼືຫຍັງ? ເຮົາກໍບໍ່ຮູ້ ເພາະວ່າເຮົາບໍ່ໄດ້ເຂົ້າຖ້ຳ ມີແຕ່ລູກຊາຍໄປກະ ເພາະວ່າແຫ້ງ ແຫ້ງ ແຫ້ງໜ້ອຍໜຶ່ງ ແຕ່ວ່າມັນໃກ້ຈະຮອດບ່ອນອັນຈຸຫ້າຄົນຢູ່ຫັ້ນນະ ນ້ຳກໍເຕັມຄືເກົ່າຢູ່. ໂອ້ ແບບມັນຍຸຂຶ້ນ ຫຼືວ່າເພິ່ນຕົກລົງມາອີກເນາະ. ເຈົ້າ. ມັນເປັນນ້ຳຫ້ວຍບໍ່? ມັນເປັນສາຍຫ້ວຍບໍ່? ເປັນຈັ່ງໃດ? ມັນເປັນຫ້ວຍນ້ອຍໆ ຕອນທີ່ວ່າອັນມັນໄຫຼອອກມານຳທາງ ເປັນຫ້ວຍນ້ອຍຫັ້ນແຫຼະ ນ້ຳລອດພູ. ຢູ່ນຳກັນກັບລູກຢູ່ນີ້ເລີຍບໍ່ ຫຼືເປັນ? ບໍ່ ເຮົາຢູ່ເຮືອນເຮົາຢູ່ເທິງຫັ້ນ. ເຮືອນເຈົ້າຢູ່ເທິງພຸ້ນ. ກໍຢູ່ນຳກັນຫັ້ນແຫຼະ ລູກຊາຍລູກໃພ້ຫັ້ນນະ ແລ້ວເພິ່ນກໍຢາກລົງເອງຊະ ຄືວ່າຢາກລົງສ້າງຕົວເອງເບິ່ງ. ກໍພໍ່ແມ່ກໍບໍ່ຫ້າມ ຢາກລົງສ້າງຕົວເອງ ເອົາບຸນຕົວເອງສ້າງ ຜົວເມຍເຂົາກໍອະນຸຍາດໃຫ້ເຂົາລົງ ເຂົາກໍລົງ. ໂດຍ. ແມ່ນ 2-3 ປີນີ້ແຫຼະ. ໂດຍ ໂດຍ. ຕອນນັ້ນລາວໄປເຂົ້າຖ້ຳນະ ໄປຫາກິນຢູ່ຖ້ຳນະ ຕອນຈັກໂມງເພິ່ນອອກມາແຕ່ບ້ານໄປພຸ້ນນະ ເຈົ້າຮູ້ຢູ່ບໍ່? 5 ໂມງ ຕາມເມຍເພິ່ນວ່າ. ຕອນເພິ່ນອອກເຮືອນນີ້ໄປປະມານ 2 ໂມງປາຍ ແລ້ວເຂົາເຈົ້າຍັງມາລໍຖ້າກັນຢູ່ປາກຖ້ຳຫັ້ນ ຈະແມ່ນ 5 ໂມງປາຍ ມັນຈຶ່ງເຂົ້າໄປຖ້ຳ. ໂອ້ ຕາມເມຍເພິ່ນ. ໂດຍ. ແລ້ວກະແບບໃດ ຄືວ່າເຂົາເຈົ້າຮູ້ວ່າຈຸເພິ່ນນະຕິດຖ້ຳຫັ້ນນະ ຕອນເວລາຈຸເພິ່ນເຂົ້າມາ ຈຸເຂົ້າໄປແລ້ວບັດນີ້ ແລ້ວກະເຂົາເຈົ້າຈຶ່ງຮູ້ວ່າຈຸເພິ່ນນະຕິດຖ້ຳ ໃຜແດ່ເຫັນ? ອັນນັ້ນ ອັນນີ້ກໍຂໍໂທດຂໍອະໄພທາງ FC ເນາະ. ໂດຍ. ລະອັນຊື່ບັກຄານ ອ້າຍຂອງບ່າວມືດຜູ້ອອກຫັ້ນ. ໂອ້. ລາວກໍເຂົ້າໄປ ເຂົ້າໄປແລ້ວລາວອອກມາ ບັດນີ້ຫຼັງຈາກຈຸບໍ່ເບ ຈຸບໍ່ລັດ ແລະຈຸບໍ່ມືດ ທີມງານເຈັດຄົນເຂົາເຈົ້າເຂົ້າໄປຫັ້ນນະ. ໂດຍ. ແລ້ວບັກຄານນີ້ໄປນຳນ້ອງຊາຍມັນ. ໂອ້. ນຳນ້ອງຊາຍເຂົ້າໄປ ພໍດີເຈີນຳຕັນທາງຢູ່ທາງໃນ ບ່ອນໃກ້ຊິຮອດສາມແຍກຫັ້ນ. ໂດຍ. ມັນຊິເປັນໂພງທີສາມທີສີ່ນັ້ນແຫຼະ. ໂອ້. ຫຼັງຈາກນັ້ນບັກຄານກັບມາຈຶ່ງມາລາຍງານທາງບ້ານວ່າ ຜູ້ນັ້ນຕິດຢູ່ໃນຖ້ຳນະ ນ້ຳຂຶ້ນສູງ. ໂອ້. ຈຶ່ງຮູ້ຈຶ່ງແຈ້ງບັນດາຫາເຈົ້າໜ້າທີ່ຂັ້ນເມືອງ ສິ່ງສຳຄັນກໍຂັ້ນບ້ານກ່ອນ ຂັ້ນບ້ານແລ້ວກໍຂັ້ນເມືອງ ເມືອງຈຶ່ງໄດ້ປະສານຫາຂັ້ນແຂວງ. ຂ້າພະເຈົ້າເອງຫຼັງຈາກຍິນແນວນັ້ນ ຂ້າພະເຈົ້າເປັນຜູ້ເປັນພໍ່ກໍຂຶ້ນໄປມື້ນັ້ນເລີຍ ຂຶ້ນໄປຍັງບໍ່ທັນໄດ້ກຽມເຄື່ອງກຽມຂອງວ່າລູກຊິຄາດົນປານນີ້ ມີແຕ່ເຄື່ອງກັບຕິດກັບໂຕໄປ. ເມຍໂທຫາ ໂດຍ ພໍ່ປະຈຳການຢູ່ເທິງໃນປ້ອມວັງຟຸງນີ້. ໂອ້. ແລ້ວຈຶ່ງເຂົ້າໄປບ່ອນຈຸລູກຊາຍຕິດຖ້ຳນີ້ ກໍຂຶ້ນໄປຢູ່ຫັ້ນໄດ້ 2 ມື້ ໜ່ວຍກູ້ໄພໄທກັບລາວມາຮອດ. ໂດຍ. ຫຼັງຈາກຮອດແລ້ວ ເຂົາເຈົ້າກໍເລັ່ງ ໜຶ່ງກໍດູດນ້ຳ ສອງກໍຄົ້ນຄວ້າອົກຊີ ເຂົາເຈົ້າເຂົ້າໄປ ເຂົ້າໄປກໍໄດ້ 3-4 ມື້ ໄດ້ຜູ້ດຽວ ບ່າວມືດນີ້ອອກກ່ອນ. ໂດຍ. ຫຼັງຈາກເຈີທີມຫ້າຄົນເຂົາເຈົ້ານີ້ ເອົາບ່າວມືດນີ້ອອກກ່ອນ ລະສີ່ຄົນຍັງຢູ່ໃນພຸ້ນ ເຂົາເລັ່ງດູດນ້ຳຈົນນ້ຳມັນບໍ່ເອັດຄັນຄູ ສອງຄັນຄູ ປ່ອຍນ້ຳ ພໍດີນ້ຳແຫ້ງຢູ່ຂອບເຂດເຂົາເຈົ້າຢູ່ຫັ້ນ ເຂົາເຈົ້າກໍຕັດສິນໃຈອອກມາ ຮອດກໍປະມານຫວ່າງແລງນັ້ນ ຖືສີ່ຄົນອອກມາ. ໂອ້. ຫຼັງຈາກນັ້ນທີມງານຂອງກູ້ໄພລາວໄທເຮົາກໍສືບຕໍ່ດຳເນີນເຂົ້າໄປຊອກ ແຕ່ມັນກໍເປັນອຸປະສັກຫຼາຍຢ່າງ ກໍຄືໄດ້ແຈ້ງໃຫ້ທາງ FC ທາງໜ່ວຍງານ ຮັບຜິດຊອບເມື່ອກີ້ນີ້. ໂດຍ. ເຂົ້າໄປໜຶ່ງ ນ້ຳມັນກະຕັນຂອບເຂດບໍລິເວນ ຊິໄປຫາສອງຄົນຢູ່ຫັ້ນ. ໂດຍ. ຄົ້ນຫາໄດ້ 2-3 ວັນ ຫຼັງຈາກນັ້ນ ມື້ນັ້ນກໍກະກຽມແນວໃດ ເຂົາເຈົ້າ ທີມງານເຂົາເຈົ້າກໍຊິເຂົ້າໄປດຳໄປເລີຍ ເອົາອົກຊີໃສ່ດຳເຂົ້າໄປເລີຍ. ເຂົາກໍວາງແຜນລະອຽດ ສິ່ງສຳຄັນກໍແມ່ນອາຈານເຄັ່ງກາດນັ້ນແຫຼະ ເພິ່ນຕິດຕາມຢູ່ປາກຖ້ຳຫັ້ນ ເພິ່ນກໍວາງແຜນຊິດຳເຂົ້າໄປເລີຍ. ບັງເອີນເຂົ້າໄປພັດຫີນມັນມີການເຄື່ອນຕົວ. ໂອ້. ຫີນມັນຊິໂຍດລົງປິດປາກຖ້ຳຫັ້ນ. ໂດຍ. ຫຼັງຈາກນັ້ນຕື່ນມາກະທັງທຸກໆໜ່ວຍງານທີ່ຮັບຜິດຊອບຢູ່ຫັ້ນ ກະໄດ້ຖະແຫຼງຂ່າວປິດການຄົ້ນຫາ. ໂອ້. ກະຂອບອົກຂອບໃຈທັງພາກລັດຂັ້ນເທິງ ແລ້ວກະທັງທີມງານກູ້ໄພລາວໄທ. ໂດຍ. ບັນດາພໍ່ແມ່ປະຊາຊົນທີ່ໄປຊ່ວຍ ແຕ່ກໍສຸດຄວາມສາມາດ ເຂົາເຈົ້າຊ່ວຍເຕັມທີ່ແລ້ວ ແຕ່ໄປຈຳເປັນມັນກະ ໜຶ່ງ ດິນຟ້າອາກາດກໍບໍ່ອຳນວຍໃຫ້. ໂດຍ. ສອງ ຢູ່ໃນຫັ້ນກໍຄືເຮົາຮູ້ນຳກັນ ມັນກໍຊິມີລຶກລັບໜ້ອຍໜຶ່ງ ເພາະວ່າບາງເທື່ອເວົ້າເລື່ອງໄສຍະສາດນະ ມັນຊິເປັນຂອບເຂດບ່ອນເມີດ ບ່ອນບັນດາພະຍານາກບໍ ອັນນີ້ອັນນັ້ນ ຜີ ໂອ້ ຝັງບົດຈັ່ງຊີ້ຈັ່ງຊັ້ນຢູ່ຫັ້ນນະ. ໂດຍ ໂດຍ. ກະຫຼັງຈາກນັ້ນ ຂ້າພະເຈົ້າເອງກະໄດ້ ຫຼັງຈາກທີມງານກູ້ໄພອອກເມືອແລ້ວ ຖອນກັບ ຂ້າພະເຈົ້າກະໄດ້ຂຶ້ນຊຸມື້ ແຕ່ລະແລງຂຶ້ນໄປ ກະຕັດສິນໃຈຂຶ້ນໄປເທື່ອລະສອງຄົນ. ມັນມີແຕ່ສອງຄອບຄົວເທົ່ານີ້ ຂຶ້ນລໍຄອຍເນາະ ຂຶ້ນໄປ ເຂົ້າໄປໃນຖ້ຳເລີຍ. ຂ້າພະເຈົ້າກໍເຂົ້າໄປປະມານ 90 ເຖິງ 100 ແມັດນີ້ແຫຼະ ເຂົ້າໄປເອີ້ນລູກຊາຍຢູ່ໃນ ກໍບໍ່ຍິນສຽງຕອບ ຍິນສຽງຂານ. ໂອ້. ລະມາຮອດໄລຍະ 2-3 ວັນນີ້ກໍບໍ່ໄດ້ຂຶ້ນໄປ ເພາະວ່າທາງເຈົ້າໜ້າທີ່ເພິ່ນກໍມີການກວດກາຂອບເຂດນັ້ນ ມັນກໍຍັງມີຫຼາຍອັນຫຼາຍຢ່າງ ສິ່ງທີ່ເຮົາບໍ່ເຫັນຫັ້ນ. ໂອ້ ໂດຍ ໂດຍ. ສະແດງວ່າເຈົ້າກໍບໍ່ໄດ້ປະເນາະ ມີແຕ່ຂຶ້ນໄປ ແລ້ວກໍໃນເມື່ອໃຜກະ ແຕ່ເຮົາເຫັນຢູ່ຄລິບຢູ່ລາຍເນາະ ເຂົາເຈົ້າເອົາລົງຫັ້ນນະ ຄືເມຍລາວນະ ອຸ້ມລູກໄປ ແລ້ວກະຮ້ອງໄຫ້ຢູ່ເນາະ ແລ້ວກະ ເປັນຕາສະຫຼົດໃຈ. ພໍດີລູກກະເລີຍຂຽນໃບລາພັກຂຶ້ນມາ ມາກັບບ່າວຕຽງທອງ ລູກຊື່ແກ້ວເດີ ເພາະວ່າກະເຮັດຢູທູບເບີຄືດຽວຫັ້ນແຫຼະ. ແຕ່ເກົ່າກະຊ່ວຍເຫຼືອແຖວພຸ້ນແຫຼະ ດົງເຫັນ ເຈົ້າເຄີຍລົງຢູ່ບໍ່ ດົງເຫັນ ສະຫວັນນະເຂດ? ບໍ່ ບໍ່ເຄີຍລົງ. ອໍ ໂດຍ ໂດຍ. ເຈົ້າກະເຮັດການ ຄືເຈົ້າເຮັດການຫຍັງພໍ່? ເປັນທະຫານ. ອໍ ຄືດຽວ ລູກກະຄືດຽວ. ໂດຍ. ແຕ່ວ່າກະຂຶ້ນມາ ເພາະວ່າກະຢາກມາເບິ່ງເຮືອນຊານຂອງນ້ອງເພິ່ນ ແລ້ວກະຄັນເປັນໄປໄດ້ ຄັນເພິ່ນຢາກໃຫ້ອະນຸຍາດໄປຖ່າຍຄລິບຖ່າຍທຳ ກະທີມງານເຮົາກໍຊິໄດ້ໄປອີກມື້ອື່ນຫັ້ນນະ. ເຈົ້າ. ເພາະວ່າກໍລາພັກກໍຫຼາຍມື້ ຊິມາຢູ່ອາໄສຢູ່ນີ້ແຫຼະ. ເຈົ້າ. ກໍຊິນອນພຸ້ນແຫຼະ ຢູ່ເມືອງລ່ອງແຈ້ງ. ແຕ່ວ່າຄັ້ງແລກໃນຊີວິດເລີຍ ຂຶ້ນມາບໍ່ເຄີຍໄປວ່າໄກປານນີ້ ຂີ່ລົດກໍຫຼັບຕາມທາງຕະຫຼອດ. ໂອ້ຍ ລຳບາກອີ່ຫຼີເນາະ. ກະຄວາມຕັ້ງໃຈຢາກຂຶ້ນມາ ຕັ້ງໃຈ ຄວາມເປັນຫ່ວງ ໂດຍ ຄວາມເປັນຫ່ວງເປັນໃຍ ຢາກຂຶ້ນມາເບິ່ງມາຊ່ອຍຫັ້ນນະ. ເຈົ້າ. ກໍຢາກຮັບຮູ້ວ່າຢາກໃຫ້ມີຄົນຮູ້ຈັກຫຼາຍແດ່ຫັ້ນນະ ພໍ່ແມ່ພີ່ນ້ອງ. ກະອັນນີ້ກະມີແຕ່ສູ້ໆແດ່ເດີ ພໍ່ກັບແມ່ເດີ. ມີຫຍັງກະເຮົາກໍຈຶ່ງເບິ່ງກັນກັບການເຮືອນຊານນີ້ແຫຼະ. ກະຖ້າວ່າມີງົບມາກະເຮົາກໍໄດ້ເຮັດຊ່ອຍຫັ້ນນະ ເຮັດນຳກັນນີ້ແຫຼະ ປອກເປັກໆ ແລ້ວກະລໍຄອຍ ແລ້ວເປັນຈັ່ງໃດເນາະ. ຄັນວ່າກູ້ໄພເພິ່ນຈະກັບຄືນມາຊ່ອຍກະດີອົກດີໃຈ. ຖ້າວ່າບໍ່ມີກະຄືວ່າແຫຼະເນາະ. ແມ່ນ. ກະບໍ່ຈັກຊິເຮັດແຫຼະ. ເຮົາກະເຮັດສຸດຄວາມສາມາດ. ໂດຍ. ການຊ່ວຍເຫຼືອ ຄັນຖ້າວ່າເຮົາຊິຊ່ອຍໄດ້ ລົງໄປໄດ້ກະ ໂອ້ ກະຢາກລົງຄືກັນນັ້ນແຫຼະ ແຕ່ວ່າກະບໍ່ມີຄວາມສາມາດແຫຼະ ກະມີແຕ່ລໍຄອຍ. ຕັ້ງອົກຕັ້ງໃຈເດີພໍ່ກັບແມ່ເດີ. ເຈົ້າ. ໂດຍ ດີມີແຮງ ສູ້ໆເດີ ໃຫ້ກຳລັງໃຈ. ມື້ອື່ນຊິມາຢາມໃໝ່. ເຈົ້າ. ໂດຍ. ພໍນ້ອງເພິ່ນແບບໃດກໍມີແຕ່ວ່າເຮົາ ໂດຍ ຢູ່ອີກຫຼາຍມື້ເນາະພີ່ນ້ອງ ຊິມາຢູ່ເຮືອນຊານຂອງເພິ່ນນີ້ແຫຼະ. ແຕ່ມື້ນີ້ກໍຊິມາຄ່ຳແດ່ຈັກໜ້ອຍ ແລ້ວກໍມື້ອື່ນກໍຊິມາຢ້ຽມມາຢາມນ້ອງ ມາຢ້ຽມມາຢາມເຮືອນຊານນ້ອງເພິ່ນໃໝ່ ແລ້ວກໍຊິມາເບິ່ງການເປັນຢູ່ເຮືອນຊານຫຼັງໃໝ່. ຄາແຕ່ລະໝ່ອງແຕ່ລະບ່ອນນີ້ແຫຼະພີ່ນ້ອງເນາະ. ກະຖ້າມີພີ່ນ້ອງຢາກຊ່ອຍນ້ອງເພິ່ນແນວໃດ ກະຕິດຕໍ່ສອບຖາມ ຫຼືວ່າຜ່ານທາງບ່າວຍາວ ຫຼືວ່າທາງບ່າວຕຽງ ທາງບ່າວແກ້ວ ຫຼືວ່າໃນທີມງານເຮົານີ້ກະໄດ້. ໂດຍ ເນາະ ກະຍິນດີ ຫຼືວ່າຊິຫານ້ອງເພິ່ນໂດຍຕົງ ໂດຍ ກະໄດ້ ຢາກມາດ້ວຍຕົນເອງ ໂດຍ ຫານ້ອງເພິ່ນດ້ວຍຕົນເອງກະຍິນດີ ຍິນດີຕ້ອນຮັບ ເປັນສະພານບຸນໃຫ້ນ້ອງເພິ່ນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ທັງທີມງານເນາະ ທັງບ່າວຍາວ ແລ້ວກະບ່າວແກ້ວ ບ່າວຕຽງທອງ ແລ້ວກະບ່າວພັດໄຊເດີພີ່ນ້ອງເດີ. ທາງໄປກະໄດ້ ເພາະວ່າກະມາເບິ່ງເຮືອນຂອງນ້ອງນີ້ກະຄືວ່າໜັກໜ່ວງພີ່ນ້ອງເນາະ ກະຢາກສ້ອມແຊມເຮືອນນ້ອງເພິ່ນແດ່ນະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະ ຍົກມືຕະກໍຕະກໍຢູ່ ເນາະ ຕາຍຕົນເລີຍເນາະ. ສູ້ໆເດີຫຼ້າເດີ ມີຫຍັງກະສູ້ໆ. ໄປທາງເຕີຽງເພິ່ນເອົາເຄື່ອງເອົາຂອງໃຫ້ເນາະ. ໂດຍ ມີແຕ່ຊິເອົາເງິນໃຫ້ຊື້ກິນຫັ້ນແຫຼະ. ແຕ່ນ້າບ່າວກະດ້ວຍເຕັມໃຈ ກະບໍ່ມີຫຍັງໃດ ແບບເຕັມໃຈຂຶ້ນມາຫາເລີຍ ແບບເຕັມເລີຍ. ພີ່ນ້ອງ ທາງນ້າບ່າວກະບໍ່ມີເງິນ ກະຄືຊ່ອຍກັນຄົນລະເລັກຄົນລະນ້ອຍເນາະ ເພື່ອເປັນກຳລັງໃຈໃຫ້ເຈົ້າ. ຂອບໃຈຫຼາຍໆ ທີ່ມາຮອດມາເຖິງນ້ອງ ໂດຍ ທີ່ມາຊ່ວຍເຫຼືອນ້ອງ ເອົາໄວ້ ຂອບໃຈຫຼາຍໆ ຊື້ກິນຊື້ນົມໃຫ້ລູກເດີ ໂດຍ ຊື້ກິນ ເດີເນາະ. ດຽວມື້ອື່ນຈະພໍ້ກັນໃໝ່ເນາະ ດຽວມື້ອື່ນຈະຫາພໍ່ ໂດຍ ມື້ໄດ້ຍິນກັບນ້ອງເພິ່ນເນາະ. ໂດຍ ຈັ່ງວ່າກັນ ແນວໃດກະສູ້ໆເດີນ້ອງເດີ. ໂດຍ ຂອບໃຈຫຼາຍໆ ທີ່ມາຮອດມາເຖິງນ້ອງເດີ ທີ່ມາຊ່ວຍເຫຼືອນ້ອງ. ຂອບໃຈເດີຫຼ້າເດີ. ໂດຍ ເຫັນບໍ່ ໄປເດີ ມື້ອື່ນນ້າບ່າວມາຢາມໃໝ່ເດີ ສູ້ໆເດີ ໃຫ້ກຳລັງໃຈເດີນ້ອງເດີ ມີຫຍັງກະສູ້ໆ ເພາະວ່າເຮົາກະຍັງຢູ່ຫຼາຍມື້ຢູ່ ນ້ອງເດີ. ໂດຍ ຂອບໃຈ. ໂອ້ຍ ໄດ້ໝົດຈ້າ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີພູດຄຸຍກັບນ້ອງໆເພິ່ນ ກະກັບພໍ່ແມ່ຂອງຜູ້ຕິດຕາມກະລຽບຮ້ອຍແລ້ວພີ່ນ້ອງເອີຍເນາະ. ກະຖືວ່າກະຊິບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ລໍຮັບຟັງເປັນແນວໃດກະໄດ້ເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຈົນ ໂຊກມາລ່ຳລວຍໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍເດີ.